ລັດຖະບານໃຫ້ຫວຽດນາມເຂົ້າມາສຳປະທານຂຸດຄຳຢູ່ເຂດວັງຕັດ ເມືອງຊານໄຊ ແຂວງອັດຕະປື ເປັນບໍລິເວນກວ້າງ, ແຕ່ວ່າລາຍຮັບຈາກການຂຸດຄຳຢູ່ເຂດດັ່ງກ່າວກໍຍັງຈັບຫົວບໍ່ເຫັນຫາງ. ໝາຍຄວາມວ່າ ແຕ່ລະປີຕົກເປັນສັດສ່ວນຂອງລາວເທົ່າໃດ, ຕົກເປັນສັດສ່ວນຂອງຫວຽດນາມເທົ່າໃດ ກໍບໍ່ມີການເປີດເຜີຍ. ອີງຕາມຂໍ້ມູນຈາກບໍລິສັດບໍ່ຄຳວັງຕັດ ໄດ້ຮູ້ວ່າ ເນື້ອທີ່ການສຳປະທານຂຸດຄຳຢູ່ເຂດວັງຕັດມີປະມານ 400 ກິໂລຕາແມັດ ຫຼື 400 ກິໂລແມັດມົນທົນ. ຖ້າຄິດໄລ່ເປັນຄວາມຍາວແລ້ວກໍຊິປະມານ 50 ກິໂລແມັດ, ຖ້າຄິດໄລ່ເປັນຄວາມກວ້າງກໍຊິປະມານ 8 ກິໂລແມັດ, ກໍຖືວ່າເປັນເນື້ອທີ່ກວ້າງພໍສົມຄວນ. ບໍ່ຄຳວັງຕັດເລີ່ມດຳເນີນການແຕ່ປີ 2009 ເປັນຕົ້ນມາ, ຈົນເຖິງປັດຈຸບັນມີພະນັກງານປະມານ 1000 ຄົນ, ມີລົດຈົກ ແລະ ລົດບັນທຸກປະມານ 500 ຄັນ, ມີການຂຸດຄົ້ນທັງກາງເວັນ ແລະ ກາງຄືນ, ອີງຕາມຂໍ້ມູນຈາກຜູ້ທີ່ເຮັດວຽກຢູ່ເຂດບໍ່ຄຳວັງຕັດ. ບໍລິສັດຫວຽດນາມຮ່ວມກັບກະຊວງປ້ອງກັນປະເທດລາວດຳເນີນການຂຸດຄົ້ນ, ແຕ່ລາຍຮັບໃນແຕ່ລະປີບໍ່ມີການເປີດເຜີຍໃຫ້ຮູ້ຢ່າງເປັນທາງການ. ແຫຼ່ງຂ່າວຢູ່ແຂວງອັດຕະປືໄດ້ກ່າວຕໍ່ເອເຊຍເສລີວ່າ ມີອະດີດຜູ້ນຳລາວໃຫ້ຫວຽດນາມເຂົ້າມາຂຸດຄົ້ນ ແລະ ໄດ້ຮັບສ່ວນແບ່ງຈາກການຂຸດຄົ້ນຄຳດັ່ງກ່າວ. ໃນເບື້ອງຕົ້ນ, ບໍລິສັດດັ່ງກ່າວຂຸດຄຳບໍ່ຫຼາຍປານໃດ, ແຕ່ນັບແຕ່ປີ 2019 ເປັນຕົ້ນມາ, ບໍລິສັດໄດ້ເພີ່ມກຳລັງການຜະລິດເປັນຜະລິດຕະຫຼອດ 24 ຊົ່ວໂມງ ແລະ ນອກຈາກນີ້ບໍລິສັດຍັງໄດ້ຮັບສຳປະທານຂຸດຄຳແຫ່ງໃໝ່ຢູ່ເຂດໜອງໄກ່ໂອກ ເມືອງຊານໄຊ ແຂວງອັດຕະປື. ບັນດາທ່ານ, ແຂວງອັດຕະປືມີຕຳນານວ່າຂາຍຄຳແລກໄກ່, ແຕ່ວ່ານັບແຕ່ນີ້ໄປຫາອະນາຄົດກໍຄົງຈະເຫຼືອແຕ່ຊື່, ເພາະວ່າຄຳຫັ້ນຄົງຈະໝົດໄປແລ້ວ.